ຊາວກະສິກອນຕົວແບບນະຄອນປາກເຊ ຜະລິດກະສິກຳແບບປະສົມປະສານ ສ້າງລາຍຮັບກວ່າ 100 ລ້ານກີບຕໍ່ປີ. ທ່ານ ຫົງ ພົມມະແສງ ອາຍຸ 53 ປີ ອາໄສຢູ່ບ້ານສົງ ນະຄອນປາກເຊ ເປັນຊາວກະສິກອນຕົວແບບທີ່ສາມາດພັດທະນາການຜະລິດກະສິກຳແບບປະສົມປະສານ ໂດຍເນັ້ນການນຳໃຊ້ວັດຖຸຈາກທຳມະຊາດ, ຫຼຸດຕົ້ນທຶນ ແລະ ຜະລິດອາຫານທີ່ປອດໄພ ຈົນສາມາດສ້າງລາຍຮັບລວມກວ່າ 100 ລ້ານກີບຕໍ່ປີ. ທ່ານ ຫົງ ພົມມະແສງ ໃຫ້ສຳພາດຕໍ່ທີມຂ່າວໂທລະພາບແຂວງຈຳປາສັກວ່າ ຕົນເອງເປັນຄົນມັກຮັກການເຮັດກະສິກຳ ຈຶ່ງໄດ້ຊ່ວຍກັນກັບເມຍເຮັດການຜະລິດ. ປັດຈຸບັນຄອບຄົວມີແຮງງານຫຼັກສອງຄົນກໍຄືຕົນເອງ ແລະ ເມຍ ເນື່ອງຈາກລູກຫຼານໄດ້ແຍກຄອບຄົວໄປແລ້ວ. ດັ່ງນັ້ນ ທັງສອງຈຶ່ງໄດ້ຊ່ວຍກັນເລີ່ມປູກຝັງ ແລະ ລ້ຽງສັດຈາກຈຸດນ້ອຍໆ ແລ້ວຄ່ອຍໆຂະຫຍາຍການຜະລິດຫຼາຍຮູບແບບ. ໃນປີ 2025 ຜ່ານມາ, ທ່ານ ຫົງ ໄດ້ເຂົ້າຮ່ວມເປັນສະມາຊິກໂຄງການສົ່ງເສີມກະສິກຳນິເວດເພື່ອຊາວກະສິກອນຂະໜາດນ້ອຍ ແລະ ໄດ້ມີໂອກາດໄປທັດສະນະສຶກສາຢູ່ປະເທດໄທ ເພື່ອຮຽນຮູ້ບົດຮຽນການຜະລິດກະສິກຳສະອາດ. ຈາກການສຶກສາເຫັນວ່າຜົນຜະລິດກະສິກຳສະອາດມີຄວາມຕ້ອງການຈາກຕະຫຼາດ, ມີລາຄາດີ ແລະ ເປັນມິດຕໍ່ຜູ້ຜະລິດ, ຜູ້ບໍລິໂພກ ແລະ ສິ່ງແວດລ້ອມ, ຈຶ່ງໄດ້ນຳເອົາຄວາມຮູ້ທີ່ໄດ້ຮັບກັບມາປັບໃຊ້ໃນການຜະລິດຂອງຄອບຄົວ. ສຳລັບການຜະລິດ, ຄອບຄົວທ່ານ ຫົງ ໄດ້ປູກພືດແບບປະສົມປະສານຫຼາຍຊະນິດ ປະກອບມີ ເຮັດນາ, ປູກໝາກຖົ່ວ, ໝາກເຂືອ, ໝາກເຜັດ, ໝາກຫຸ່ງ, ຜັກກ້ານຈອງ, ກະຈຽບຂຽວ, ແດງ ແລະ ຜັກອື່ນໆຕາມລະດູການ ແລະ ຕາມຄວາມຕ້ອງການຂອງຕະຫຼາດ. ພ້ອມນັ້ນຍັງລ້ຽງງົວ, ໄກ່ ແລະ ຫອຍຂົມ ເພື່ອໄວ້ບໍລິໂພກພາຍໃນຄອບຄົວ ແລະ ຈຳໜ່າຍສ້າງລາຍຮັບ. ຈຸດເດັ່ນຂອງການຜະລິດແມ່ນການນຳໃຊ້ຂີ້ງົວ ແລະ ຂີ້ໄກ່ມາເຮັດເປັນຝຸ່ນ ເພື່ອນຳໄປໃຊ້ບຳລຸງພືດ, ຄວບຄູ່ກັບການໃຊ້ຝຸ່ນຊີວະພາບ, ຝຸ່ນໝັກ ແລະ ນ້ຳຢາໝັກຈາກທຳມະຊາດ ສຳລັບຄວບຄຸມສັດຕູພືດ. ວິທີການນີ້ຊ່ວຍຫຼຸດການເພິ່ງພາປັດໄຈການຜະລິດຈາກພາຍນອກ, ຫຼຸດຕົ້ນທຶນ ແລະ ນຳໃຊ້ຊັບພະຍາກອນພາຍໃນສວນໃຫ້ເກີດປະໂຫຍດ. ເນາະ ຂ້າພະເຈົ້າຊື່ ຫົງ ພົມມະແສງ ອາຍຸ 53 ປີ ເປັນຊາວກະສິກອນບ້ານສົງ. ຄືນາງແມງ ນະຄອນປາກເຊ ແຂວງຈຳປາສັກເຮົານີ້ແຫຼະ. ມານີ້ກໍປະມານ 5 ປີແລ້ວ ເຮັດສວນ ປູກໝາກຖົ່ວ ໝາກແຕງ ໝາກເຂືອ ໝາກພິກ ວ່າຊັ້ນຊະ ແນວໃດມັນອັນນັ້ນ ຜັກກໍໄດ້ປູກມາ 5 ປີ. ໄດ້ໄປຝຶກອົບຮົມນຳວິຊາການຂອງເພິ່ນເນາະ ທັງໂຄງການຂອງກະສິກຳອິນຊີເພິ່ນ ວັນທີ 12 ເດືອນ 12 ໄປຝຶກອົບຮົມຢູ່ທີ່ປະເທດໄທ. ຂ້າພະເຈົ້າໄດ້ໝູນມາໃສ່ ເພິ່ນວ່າເຮັດຜັກປອດສານພິດວ່າຊັ້ນຊະ ເພິ່ນອິນຊີ ກໍຈຶ່ງໄດ້ເອົາບົດຮຽນອັນມີຄ່າໂຕເຮົາໄປຮຽນຢູ່ໄທຫັ້ນມາລອງເຮັດເບິ່ງ ກໍຖືວ່າໄດ້ຮັບຜົນຜະລິດດີວ່າຊັ້ນຊະ. ເພິ່ນກໍງາມຂຶ້ນຕື່ມ ໜຶ່ງມາກໍຫຼຸດຕົ້ນທຶນຫຼາຍ ເຮົາບໍ່ຊື້ຝຸ່ນ ສອງມາແລ້ວກໍລາຍຮັບຂອງເຮົາກໍເພີ່ມຂຶ້ນ ເພາະມັນ ກໍເລີຍມາໝູນໃສ່ຜັກອິນຊີເລີຍ ເພາະວ່າສັດເຮົາກໍລ້ຽງໄກ່ ເພາະວ່າອາໄສຝຸ່ນຊຸມນັ້ນມາໃສ່ກັບອິນຊີຂອງເຮົາ ແລ້ວກໍງົວມາໝັກ ມາເຮັດຝຸ່ນໝັກຝຸ່ນບົ່ມ ແລ້ວກະພືດຢາຂ້າມະແລງຂອງເຮົາກະແມ່ນເຮົາໄດ້ເອົານຳໃຊ້ເອົາສ່ວນທີ່ພືດທຳມະຊາດຂອງເຮົານີ້ລະ ເປັນໃບໄມ້ໃບຕອກເຮົານີ້ລະ ແລ້ວກະເປັນພວກຂ່າຂີງເຮົາປູກເອງເຮັດເອງ ໃບວິກ ໃບຫຍ້າເພີນເຮົານີ້ລະມາເຮັດ ວ່າຊັ້ນຊະ. ຈາກຮູບແບບການປູກຝັງ, ລ້ຽງສັດທີ່ຫຼາກຫຼາຍ, ປະກອບກັບການວາງແຜນການຜະລິດທີ່ສອດຄ່ອງກັບລະດູການ ແລະ ຕະຫຼາດ, ເຮັດໃຫ້ຄອບຄົວສາມາດສ້າງລາຍຮັບໄດ້ກວ່າ 100 ລ້ານກີບຕໍ່ປີ, ເຊິ່ງຖືເປັນອີກຜົນສຳເລັດໜຶ່ງຈາກການພັດທະນາກະສິກຳແບບປະສົມປະສານ. ທ່ານນາງ ຂັນທອງ ຈັນມຸງຄຸນ ຜູ້ປະສານງານໂຄງການສົ່ງເສີມກະສິກຳນິເວດ ເພື່ອຊາວກະສິກອນຂະໜາດນ້ອຍຂັ້ນເມືອງ ໃຫ້ຮູ້ຕື່ມອີກວ່າ ໂຄງການໄດ້ດຳເນີນງານຢູ່ສາມເມືອງຂອງແຂວງຈຳປາສັກ ກໍຄື ເມືອງໂພນທອງ, ເມືອງປາກຊ່ອງ ແລະ ນະຄອນປາກເຊ, ໂດຍເນັ້ນຊ່ວຍເຫຼືອຄອບຄົວກະສິກອນຂະໜາດນ້ອຍ ທັງດ້ານເຕັກນິກ, ອຸປະກອນການຜະລິດ, ລວມເຖິງການຊອກຫາຕະຫຼາດເພື່ອຮອງຮັບຜົນຜະລິດ. ໂດຍສະບາຍດີ, ຂ້າພະເຈົ້າເອງຊື່ວ່າ ຂັນທອງ ຈັນມຸງຄຸນ, ເຊິ່ງວ່າເປັນພະນັກງານຜູ້ປະສານງານຂັ້ນເມືອງ ຫຼືວ່າພະນັກງານພາກສະໜາມຂອງໂຄງການສົ່ງເສີມກະສິກຳນິເວດເພື່ອຊາວກະສິກອນຂະໜາດນ້ອຍຢູ່ແຂວງຈຳປາສັກເຈົ້າ. ສຳລັບໂຄງການສົ່ງເສີມກະສິກຳນິເວດເພື່ອຊາວກະສິກອນຂະໜາດນ້ອຍ ຫຼືວ່າໂຄງການອາໂກຣອີໂກຈຳປາສັກຂອງພວກເຮົານີ້ ແມ່ນໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2024 ແລ້ວກະຈະສືບຕໍ່ດຳເນີນໄປຈົນຮອດວັນທີ 30 ເດືອນມິຖຸນາ ປີ 2027 ເຈົ້າ. ໂດຍປັດຈຸບັນນີ້ໂຄງການຂອງພວກເຮົາມີສະມາຊິກຢູ່ປະມານ 100 ປາຍ ໂດຍ 160 ປາຍຄອບຄົວ 162 ຄອບຄົວ. ໂດຍຈຸດປະສົງລວມຫຼັກໆຂອງໂຄງການກໍແມ່ນວ່າ ເພື່ອປະກອບສ່ວນໃນການປັບປຸງຊີວິດການເປັນຢູ່ຂອງຊາວກະສິກອນຂະໜາດນ້ອຍ ແລະກະການເຂົ້າເຖິງການຕະຫຼາດ ໂດຍຜ່ານການພັດທະນາລະບົບນິເວດກະສິກຳວິທະຍາ. ໂດຍເລື່ອງຕະຫຼາດ ຕັ້ງເປົ້າໝາຍຂອງໂຄງການເຮົາໃນຕໍ່ໜ້າ ແມ່ນເພິ່ນກໍມີເປົ້າໝາຍທີ່ຈະເປີດຕະຫຼາດອິນຊີຢູ່ໃນສອງຈຸດ ກໍຄືຢູ່ໃນນະຄອນປາກເຊ ແລະກະຢູ່ເມືອງປາກຊ່ອງ. ການຜະລິດຂອງທ່ານຫົງຈຶ່ງເປັນອີກໜຶ່ງຕົວຢ່າງຂອງຊາວກະສິກອນຮຸ່ນປັດຈຸບັນ ທີ່ສາມາດນຳໃຊ້ພູມປັນຍາ, ຄວາມຮູ້ໃໝ່ ແລະ ແນວທາງນິເວດກະສິກຳມາປະສົມປະສານກັບການຜະລິດແບບດັ້ງເດີມ ເພື່ອສ້າງອາຫານທີ່ປອດໄພຕໍ່ສຸຂະພາບ, ສ້າງລາຍຮັບ ແລະ ຮັກສາສິ່ງແວດລ້ອມ ສູ່ການຜະລິດກະສິກຳທີ່ຍືນຍົງ.